ພີ່ນ້ອງ. ອັນນີ້ເຮືອນ ອັນນັ້ນຄອບຄົວນ້ອງຈັນດີ ແມ່ຈັນດີ ທີ່ວ່າເພິ່ນທ້ອງສະໄໝກ່ອນ ຕອນນີ້ກະຄອດແລ້ວ. ຕອນນີ້ເພິ່ນມາຢູ່ບ້ານແລ້ວ ພໍ່ແມ່ພີ່ນ້ອງ ມານອນບ້ານແລ້ວ. ເພິ່ນບໍ່ໄດ້ມານອນບ້ານຕັ້ງແຕ່ຊ່ວງດຳນາພຸ້ນເດ້ ພໍ່ແມ່ພີ່ນ້ອງ. ບ່າວນົງມາກໍພໍດີຝົນຕົກພໍດີ ພໍດີ. ໂອ້ຍ ຍັງວ່າພໍດີເຂົ້າເຮືອນເພິ່ນ ພໍດີຝົນມາ. ເພິ່ນຢູ່ໃນນີ້ໄດ໋ ພໍ່ແມ່ພີ່ນ້ອງ. ຖ້າຝົນຕົກແຮງໆ ມັນສາດ ປຽກຢູ່ບ່ອນນີ້ບໍ່? ປຽກ. ເອີ ຄັນມັນສາດເຂົ້າມາເນາະ. ເອີ ຖ້າສາດແຮງໆກໍປຽກຢູ່ເດ້ ພີ່ນ້ອງ. ພໍ່ຈັນດີກໍນອນໃນນີ້ແຫຼະ ມັນສາດ. ເອີ ຫົວເຄິ່ງໜຶ່ງ. ພໍ່ຈັນດີນອນຢູ່ນີ້. ໂດຍ ລູກກັບແມ່ນອນຢູ່ພຸ້ນ ສາມຄົນ. ສາມຄົນ ເອີ ນອນຢູ່ນີ້ ສາມຄົນນອນຢູ່ພີ້ ພີ່ນ້ອງ. ຫາກໍຮູ້ເພິ່ນມານອນບ້ານ ພີ່ນ້ອງ. ປົກກະຕິເພິ່ນນອນນາ ດຳນາແລ້ວເບິດແລ້ວເນາະ. ເອີ ດຳນາແລ້ວ ປະມານດຳແລ້ວດົນແລ້ວບໍ່? ດົນແລ້ວ. ເອີ ໄດ້ລະ 2 ອາທິດ. ເອີ ກໍເລີຍມານອນບ້ານ. ເອີ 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 ດີ ດີ ດີ. ທາງຢູ່ບ້ານກໍບໍ່ມີຜູ້ໃດເປັນຫຍັງເນາະ. ໂດຍ ຍາມຫາຢູ່ຫາກິນຈັ່ງໄປຫາຢູ່ພຸ້ນ. ຍັງແມ່ກັບລູກຖ້າຢູ່ເຮືອນພີ້. ເອີ ພໍ່ກັບລູກສາວເພິ່ນໄປຫາຢູ່ຫາກິນ. ຝົນກໍຊ່ຳນີ້ເນາະ ຕົກມາຍອມມາແຍມເຊົາແລ້ວ ພີ່ນ້ອງ. ເພາະວ່າວັນທີ 7 ແລ້ວ ມື້ນີ້ມັນກໍເລີຍໄດ້ຍິນວ່າພາຍຸເບິດໃນວັນທີ 7 ໄປພີ່ນ້ອງ. ນີ້ເດ້ ພັດລົມເພິ່ນກໍເປີດ ແຄບເດ້ ເຮັງໄປໃຫ້ມານີ້ ເປີດບໍ່ໄດ້. ເອີ ເນາະ ຫຼານນ້ອຍຮ້ອນ. ເພິ່ນຫາກະນອນບໍ່? ດົນແລ້ວເພິ່ນນອນ. ໂອ້ ນອນດົນແລ້ວ. ເພິ່ນກໍກິນນົມຜົງເດ້ ພີ່ນ້ອງ ກິນນົມຜົງ. ນົມແມ່ກໍກິນຢູ່ບໍ່? ກິນ ແຕ່ວ່າ ໂອ້ ບໍ່ທໍ່ນົມໂຕນີ້ ເພິ່ນກິນໝາກຫຼາຍ. ໂອ້ ມັນຫວານຢູ່ບໍ່? ນົມນີ້ຫາ ເອີ ຫວານ. ເອີ ໃສ່ຫຼາຍກໍຫວານຫຼາຍ ໃສ່ໜ້ອຍກໍຫວານໜ້ອຍ. ເອີເນາະ ເພິ່ນຄືຊິຕິດຫວານເດ້ຊັ້ນ. ເຮັດໃດຊ່ວງນີ້ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ເອີ ແລ້ວເຂົ້າແລ້ວນ້ຳແລ້ວກໍສະບາຍເນາະ. ຖ້າແຕ່ຍາມກ່ຽວແລ້ວບາດ ຍາມກ່ຽວກໍຈັກເດືອນ 11 ພຸ້ນບໍ່ຈັກເນາະ ປະມານນັ້ນແຫຼະ. ຖ້າເຂົ້າທາງນີ້ສຸກໄວກໍເດືອນ 11. ເພິ່ນຍັງເຜົາຖ່ານບໍ່ຜົວເຈົ້າ? ເຜົາ. ເອີ ກະສອບໜຶ່ງຊິ ເອີໆ ເສຍອອກອີກ. ໂອ້ ເພິ່ນກຳລັງຊິເອົາຖ່ານອອກບໍ່? ໂດຍ ຍັງສອງສາມມື້ນີ້ເສຍອອກ ເພາະມັນເຢັນ ເຊົ້າເຢັນເນາະ. ເພິ່ນກໍຍັງເຜົາຖ່ານຢູ່ເດ້. ເຜົາຕະຫຼອດເລີຍອ້າຍ. ເອີ ຖ່ານ ຖ້າບໍ່ເຜົາກໍຈັກຊິເອົາເງິນມາແຕ່ໃສເນາະ. ໂດຍ ເອີ ອາໄສເງິນຖ່ານນັ້ນແຫຼະ ແຖວເຂດນອກ ພໍໄດ້ຊື້ຢູ່ຊື້ກິນ. ເຂົ້າສານກໍເຫຼືອບໍ່? ຍັງບໍ່? ເອີ ເຫຼືອຊ່ຳນີ້ພີ່ນ້ອງ. ພໍທັນໄດ້ທັນເອົາອອກຖ່ານ ບໍ່ທັນກໍຊື້. ພໍດີແບບເອົາເງິນຖ່ານນະມາໝູນວຽນ ໂດຍ ຊື້ເຂົ້າກິນ ຊື້ນັ້ນຊື້ນີ້ໃນຄົວນີ້ເນາະ. ໂດຍ ແຕ່ເຂດນອກກໍມີແຕ່ແບບນີ້ ແບບນີ້ນະ. ສອບລະເທົ່າໃດຄູ່ມື້ນີ້? ສອບມັນຊິຮອດແລ້ວ 700,000 ປາຍ. ຮະ? 700,000 ປາຍ. ສອບໜຶ່ງໃດ໋? ໂດຍ. ເອົ້າ ຄືບໍ່ແມ່ນ ເຂົ້າສານໃດ໋. ເອີ ແມ່ນໆ ເຂົ້າສານ 700,000 350,000 ແລ້ວເດ້. ເອີ ແມ່ນໆ ເຂົ້າສານນັ້ນ 700,000 720,000 ບາງບ່ອນ 740,000 ເຄີຍຊື້ຢູ່ໃຫ້ເປັນ 700,000 ກະ 1200 1200 ໄປພີ່ນ້ອງ. ນັ້ນແຫຼະ ແພງເດ້ເຂົ້າ ມັນຊິຢູ່ໃນຊ່ວງເຂົ້າອຶດເນາະ. ໂດຍ ເຂົ້າອຶດກໍເລີຍແພງ. ພໍໄດ້ກ່ຽວເຂົ້າແລ້ວກໍເລີ່ມມີເຂົ້າແລ້ວ ເລີ່ມລາຄາລົງແລ້ວເຂົາວ່າ. ຄືວ່າພໍ່ຈັນດີເພິ່ນຫາເສົາຫາໄດ້ແລ້ວບໍ່? ຍັງ. ຍັງບໍ່? ຍັງ ຖ້າອ້າຍ ຄັນອ້າຍວ່າໄປປາດກະຊິໄປປາດ. ບໍ່ຫາກໍໄດ້ດອກຊັ້ນ ຫາກໍດີ. ຄັນວ່າມີໄມ້ໂຕດີໆ ກະມາແທນໂຕນີ້ ແຕ່ເບິ່ງອັນໂຕນີ້ ບາງເທື່ອມັນດີເດ້ຊັ້ນ. ເອົາເບິ່ງແລ້ວ ວ່າຈັ່ງໃດ ປວກກິນ ອັນມອດກິນດີບໍ່? ເພິ່ນວ່າຢ້ານມອດກິນ. ບໍ່ ຄັນວ່າລາວວ່າຢ້ານມອດກິນກະໃຫ້ລາວຫາໂລດ. ໂດຍ ພີ່ນ້ອງນ້ອງບໍ່ຮູ້. ແບບໃດນ້ອງກໍບໍ່ຕິດອກນະ ອັນນີ້ ແບບວ່າຜູ້ຍາດຜູ້ໃຫຍ່ໃນບ້ານເພິ່ນວ່າ ອັນນີ້ກໍແບບວ່າຢ້ານແບບວ່າເຮືອນເຮົາເຮັດ ເຮົາເສຍດາຍ ເຮົາຈັກໜ້ອຍເຮົາມ້າງອີກ ເພິ່ນວ່າ. ເຮືອນງາມແລ້ວ. ໄປຊິມ້າງເສົາ ເພິ່ນວ່າ ໃຫ້ຫາໃຫ້ເໝາະສົມແດ່ ໃຫ້ງາມໆແດ່ ໄມ້. ຂ້ອຍກໍສັ່ງພໍ່ດາວນັ້ນແຫຼະ ໃຫ້ລາວຫາໄມ້ໃຫ້. ອັນນີ້ເພິ່ນວ່າ ຄົນໃນບ້ານເພິ່ນວ່າ ຄັນເຮັດແລ້ວເປັນເຮືອນເປັນຊານແລ້ວ ເຮົາຂີ້ຄ້ານຊິມ້າງ ແບບນີ້. ເຮືອນງາມແລ້ວເພິ່ນວ່າ. ເຮືອນມັນໝັ້ນຄົງແລ້ວເນາະ. ໂດຍ. ແມ່ນ ເພິ່ນບອກພໍ່ຈັນດີ ພໍ່ຈັນດີເອີຍ ຫາໃຫ້ໂຕມັນງາມໆແດ່ ໃຫ້ມັນເໝາະສົມກັບເສົາດິນຫັ້ນ ເພິ່ນວ່າ. ດີ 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 ສະແດງວ່າ ຈັກຊິວ່າຈັ່ງໃດແຫຼະ ພໍ່ດາວກໍຈັກໃຫ້ຜູ້ໃດໄປຫາໃຫ້ກໍມັນ. ບັດອ້າຍຕອນນັ້ນອ້າຍບໍ່ໄດ້ບອກເດ້ ອ້າຍວ່າແບບວ່າຊິເຮັດມີແຕ່ເສົາໄມ້ແບບນີ້ເນາະ. ແມ່ນ ແຕ່ຕອນນັ້ນນັ້ນ ແມ່ເພິ່ນວ່າຊິເອົາເສົາຍາວເລີຍເນາະ. ໂດຍ. ແລ້ວບັດນີ້ແມ່ເພິ່ນປ່ຽນ ກໍເລີຍ ບ່າວນົງກໍເລີຍບໍ່ ຄິດວ່າ ຊ່າງເພິ່ນຫາໄມ້ໃຫ້ຊະ ໃຫ້ມັນແລ້ວ ເພາະວ່າບໍ່ໄດ້ມີເບີຕິດຕໍ່ທາງນ້ອງເພິ່ນແດ່. ໄມ້ແບບໄມ້ໂຕນັ້ນ ໄມ້ໂຕເນື້ອມັນອວບໆຫັ້ນເດ້ອ້າຍ. ໂອ້ ຄັນແຮງຕາກຝົນເຈົ້າກໍຊິໄປແລ້ວເນາະ. ໂດຍ. ດຽວຊິໄປເບິ່ງກັນຈັກໜ້ອຍ. ໄມ້ອວບໆ ເຂົາເອີ້ນ ແບບວ່າເນື້ອມັນບໍ່ແຂງ ມັນວ່ານັ້ນ. ນັ້ນແຫຼະ ຢ້ານພວກກິນ ເພິ່ນວ່າ ອັນມອດເນາະ. ໂດຍ. ພວກມອດພວກອັນນີ້ ຈັກຊິເອົາຫຍັງປ້ອງກັນມັນໄດ້ ມອດນີ້. ຖ້າເພິ່ນຫາໄດ້ກະຫາໂລດ ຫາໄວ້ໂລດ. ໂດຍ. ຫາກະເປັນຂອງເຮືອນເຮົາຫັ້ນແຫຼະ. ນັ້ນແຫຼະ ພໍ່ຈັນດີ ຄັນວ່າເອົາຕົວນີ້ເອົາໄປໃສ່ຕົວອື່ນ ເອົາເສົາຕົວນີ້ໄປເຮັດອັນອື່ນ ເຮັດອີ່ຫຍັງ ເພິ່ນວ່າເຮືອນຄົວບໍ່? ໂດຍ. ເກາະເຮັດເຮືອນຄົວກໍໄດ້. ນີ້ແບບວ່າຢູ່ເທິງກໍຢ້ານພວກຫັ້ນແຫຼະ ເນາະ ມັນຢູ່ເທິງເດ້. ຄັນອ້າຍບອກກໍ ຫາໄດ້ຢູ່ເນາະ. ໂດຍ. ວ່າມັນສັ້ນສ່ຳນີ້ ເພາະວ່າໄມ້ສັ້ນ ພໍ່ຈັນດີເພິ່ນຫາໄດ້ຢູ່ ຂ້ອຍກໍຈັກມື້ນັ້ນກໍຄິດບໍ່ອອກ ຫຼາຍແນວໂພດ ກໍເລີຍໃຫ້ຊ່າງເພິ່ນ. ສຸຂ້ອຍກໍບໍ່ໄດ້ຕິອ້າຍແບບນີ້ແບບນັ້ນດອກ ບໍ່ໄດ້ຕິດອກ. ກໍແມ່ນ ເພິ່ນກໍຢ້ານມັນບໍ່ແໜ້ນໜາຖາວອນ ດອນໄມ້ບໍ່ມີແກ່ນ. ໂດຍ. ໂດນໄປມັນຊິເປັນມອດກິນ ເໝາະສົມກັບເສົາດິນ ເພິ່ນວ່າ. ແລ້ວກະມອດຫັ້ນແຫຼະມັນຊິກິນຢູ່ ເພິ່ນວ່າ. ແມ່ນ. ເຮັດແລ້ວລະເພິ່ນວ່າ. ເຂົ້າໃຈ ເຂົ້າໃຈ. ປີໜຶ່ງສອງປີເຮົາກໍຢູ່ໄດ້ ເນາະ. ໂດຍ. ຄືໄມ້ພວກນີ້ຍັງຢູ່ໄດ້. ລອງເບິ່ງໃຫ້ພີ່ນ້ອງ ຖ້າເພິ່ນຫາກໍຫາໂລດ. ຖ້າວ່າເພິ່ນມີ ສົມມຸດວ່າໝ່ອງນີ້ມັນເສົາບໍ່ດີ ສອງສາມຕົ້ນ ກໍຫາແທນສອງສາມຕົ້ນກໍໄດ້. ໂດຍ. ຄັນວ່າບໍ່ມີທາງ ແບບນັ້ນແຫຼະ ພໍ່ຈັນດີຊິຫາໃຫ້ ພໍແທນໂຕວ່າໂຕໃດມັນ ໂຕໃດມັນບໍ່ງາມອະເນາະ. ໂດຍ. ໂຕໃດທີ່ວ່າມັນມອດຊິກິນງ່າຍກໍຫາມາແທນ. ໂດຍ. ຄັນຊິຫາທາງເກົ້າເສົາແລ້ວກໍ ມັນຢ້ານມັນຍາກແດ່ໄມ້ ເພາະວ່າໄມ້ກໍບໍ່ແມ່ນໄມ້ເຮົາເນາະ ໄປຂໍນຳໝູ່. ແມ່ນ. ດີ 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 ເນາະ. ເລື່ອງເຮືອນເລື່ອງຊານນີ້ກະ ແມ່ເພິ່ນກະກຳລັງຄົ້ນຄວ້າຢູ່. ກ່ອນອື່ນກະຊິໄດ້ຊື້ໄມ້ກ່ອນ. ໂດຍ. ຊື້ໄມ້ແລ້ວຈັ່ງລົງມືເຮັດ. ເພິ່ນວ່າໃຫ້ຮອດ 3 ເດືອນບໍ? ຄົນນີ້ວ່າຈັ່ງໄປປາດໄມ້ໄດ້. ຮະ? ໃຫ້ຮອດ 3 ເດືອນ. ໃຫ້ຜູ້ໃດ 3 ເດືອນ? ຈັ່ງໄປປາດໄມ້ໄດ້ເພິ່ນວ່າ. ອອກພັນສາແລ້ວເຂົາເວົ້າແນວໃດ? ໂອ້ ແມ່ເພິ່ນວ່າບໍ່? ບໍ່ນະ ຄົນໃນບ້ານນີ້. ໂອ້ ຄົນໃນບ້ານເພິ່ນວ່າໃຫ້ເບິດ 3 ເດືອນ ໂດຍ ຈັ່ງປາດໃໝ່ໄດ້ ຈັ່ງປາດໃໝ່ໄດ້ ຕັດໃໝ່ໄດ້ເພິ່ນວ່າ. ຟ້ານີ້ ຟ້າເກຣະນີ້ ຍາມເຂົ້າພັນສານີ້ເຮັດເຮືອນບໍ່ໄດ້. ຈັກນຳເຂົາແຫຼະ. ໂອ້ ບັດໃນເມືອງເພິ່ນຄືເຮັດອຶມຮາມອຶມຮາມຢູ່. ເພິ່ນຕັດໄມ້ເພິ່ນວ່າ. ໂຕຕັດຫັ້ນເນາະ. ໂຕຕັດກັບໂຕປາດຫັ້ນ. ໂຕຕັດ ພວກຕັດໄມ້ຕັດນີ້. ໂດຍ. ບໍ່ ອັນນີ້ຊື້ມາແຕ່ໂຮງ ຫຼືໂຮງນັ້ນເດ້ ຮ້ານເລີຍເດ້. ຊື້ກໍໄດ້ເນາະ ເອົາວ່າພໍ່ຈັນດີກໍຊິໄປປາດນີ້ ຖາມພໍ່ອາໂຈຊຸນຮາວນີ້. ໄປນະເຮີ້ຍ ເຮົາໄປປາດໄມ້ຂອງໄມ້ໂຈຊຸນຮາວນີ້ໃຫ້. ໄມ້ ແລ້ວໄມ້ພໍ່ເຖົ້າໃນເຮືອນນີ້ຕົ້ນໜຶ່ງເພິ່ນໃຫ້. ຊິເຮັດໄມ້ເຊັ່ນນຳບໍ່? ບໍ່ ເຮັດເສົາ. ຊິເຮັດເສົານະ. ໂອ້ຍ ເມົາ ແບບວ່າເສົາສັ້ນຊ່ຳນີ້ກໍ ພໍ່ເຖົ້າກໍແກ້ໄຂໄດ້ຢູ່. ຖ້າເສົາສັ້ນໆນີ້ເພິ່ນຫາໃຫ້ໄດ້. ໂດຍ. ເພິ່ນຫາໃຫ້ໄດ້. ກໍໄດ້ ກໍທາງນີ້ກໍເພື່ອເພິ່ນຊິລະດົມທຶນໄວ້ ກໍເພື່ອອີກດົນພຸ້ນແລ້ວ. ໂດຍ. ອອກພັນສາກໍພໍດີ ບາງເທື່ອອອກພັນສາປຸກເຮືອນພໍດີງາມ. ຄັນວ່າອ້າຍວ່າຊິໃຫ້ໄປປາດ ຕອນນີ້ບໍ່ໄດ້ເນາະ. ຕອນນີ້ຄັນວ່າອ້າຍໄປ ໃຫ້ອ້າຍ ໃຫ້ນ້ອງໄປປາດກໍໄດ້. ມັນຄະລຳຄຳແຄບ ເພິ່ນວ່າ ເພິ່ນວ່າຕັດຕົ້ນໝອກຕົ້ນໄມ້ເຂົ້າພັນສາ. ຂ້ອຍບໍ່ຮູ້ນະ ຂ້ອຍໄດ້ຍິນຄົນໃນບ້ານເວົ້າແລ້ວກໍລະ ຜູ້ເຖົ້າເພິ່ນ ເວົ້າໃສ່ອ້າຍອີກ. ແມ່ນແຫຼະ. ຢູ່ສະເພາະຂ້ອຍບໍ່ຕິ ຄັນອ້າຍວ່າໄປປາດ ໄປປາດ ຂ້ອຍກໍຊິໄປປາດໂລດ. ເຂົ້າໃຈ ເຂົ້າໃຈ. ອັນນີ້ກໍ ຜູ້ເຖົ້າຜູ້ແກ່ເພິ່ນບໍ່ຢາກໃຫ້ຕັດຕົ້ນໝອກຕົ້ນໄມ້ຍາມເຂົ້າພັນສາຫັ້ນນະເນາະ ມັນຄະລຳເພິ່ນວ່າ. ແຕ່ເຮົາບໍ່ໄດ້ຄະລຳນະ ເຮົາເວົ້າອີ່ຫຼີ ບັດຄັນເຮົາຄະລຳນີ້ ເຮົາບໍ່ໄດ້ເຮັດທານຊະ. ແມ່ນເນາະ. ຄັນຄະລຳກໍຮອດບໍ່ໄດ້ ບໍ່ມີຫາເງິນ ບໍ່ມີເງິນແລະຊິ ຄັນຄະລຳ ເນາະ. ຖືກຢູ່ ກໍມັນບໍ່ເປັນຫຍັງດອກ. ຄັນຊິເອົາອອກທານແລ້ວກໍຊິໄປປາດ. ຊື້ໝອກນ້ຳມັນ ໃຫ້ເພິ່ນເບິ່ງວ່າໂຕໃດເສົາມັນບໍ່ງາມກໍໃຫ້ເພິ່ນປ່ຽນໂລດ. ຄັນເອົາເສົາໂຕນີ້ໄປເຮັດແນວອື່ນ ໄປເຮັດເຮືອນຄົວ ຊ່ຳຊາເພິ່ນລະດົມທຶນແລ້ວກໍເພິ່ນແຫຼະ ເດືອນສອງເດືອນເພິ່ນແຫຼະ ພໍດີເລີຍ ໄດ້ທາງນີ້ທາງນັ້ນກໍໄດ້ ພໍດີປະຈົບກັນ ພໍດີຝົນກໍເຊົານະຊ່ວງນະ. ກໍຈະນີ້ວ່າບໍ່ໃຫ້ອ້າຍອັນນັ້ນດອກ ອອກນ້ຳມັນ ເຮົາອອກເອງດອກແມ່ຈັນດີເອີຍ. ອ້າຍຊື້ອັນນີ້ກໍຫຼາຍແລ້ວ. ແຕ່ອັນນີ້ກໍເງິນຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ໂດຍ. ເຮົາກໍມີແຕ່ວິ່ງເຕັ້ນໃຫ້ເພິ່ນຊື່ ຄັນວ່າເຮົາມີບຸນຫຼາຍກໍເອົາໄວ້ໃຫ້ເພິ່ນເຮັດເຮືອນຄົວເນາະ ມັນຢູ່ຕາລາງໃຄເດ້. ອັນນີ້ມັນຢູ່ເທິງ ເຮົາກໍຢ້ານ ຄືຜູ້ຢອກຜູ້ໃຫຍ່ວ່າ ເນາະ ຢ້ານປວກກິນ ຢ້ານມອດ ສ່ວນຫຼາຍມອດປວກ ຄັນປວກນີ້ບໍ່ຢ້ານດອກ ມັນມີໂຕອັນນີ້ເດ້ ມີຢາກຳຈັດຢູ່ປວກ. ນີ້ແບບນີ້ນີ້ ມອດສ່ວນຫຼາຍ ມອດ ມອດບໍ່ເຮັດອັນນີ້ ແມ່ນ ປວກແນ່ ອັນນີ້ມັນຕິດກັບດິນເດ້ ມັນ ໂດຍ ເພາະວ່າເສົາມັນຖືກດິນ ປວກມັນກໍຂຶ້ນຍາມແລ້ງ ແຕ່ວ່າຄັນປວກນີ້ບໍ່ຢ້ານດອກ ມີແນວກຳຈັດປວກຢູ່ ໂດຍ ສີດຢາສີດ ອັນນີ້ກໍບໍ່ຢ້ານດອກ. ນີ້ແຫຼະ ຍາມຝົນກໍເປັນແບບນີ້ ພໍ່ແມ່ພີ່ນ້ອງ ເບິ່ງ ພາເບິ່ງບັນຍາກາດ ຄວາມວ່າດິນມັນແຊະ ມັນຈືນແຖວນີ້ພຸ້ນ ຂີ້ຕົມແບບເປື້ອນອີ່ຫຼີເດ້. ຂະໜາດເຮືອນໝໍນີ້ແຕ່ກ່ອນນະ ມີແຕ່ວ່າເພິ່ນນັ່ງຫຼິ້ນຕອນແລ້ງ ຍາມແລ້ງເພິ່ນນັ່ງຫຼິ້ນ ຍາມຮ້ອນກໍມີແຕ່ນັ່ງບ່ອນນີ້ແຫຼະ. ໂດຍ. ພໍຕົກຍາມຝົນນີ້ຄົນລະເລື່ອງເລີຍພີ່ນ້ອງ ເປັນຂີ້ຕົມເບິດ. ມັນຕ່ຳ ບ່ອນດິນເຈົ້າແຮ່ງຊິຕ່ຳເດ້ເນາະ. ເບິ່ງໃຫ້ພີ່ນ້ອງ ແຮ່ງຕ່ຳໃນທາງພຸ້ນ ມັນແບບມັນເປັນຄ້ອຍເລີຍນະ ນ້ຳມັນໄຫຼລົງພຸ້ນເບິດເລີຍ ແຮ່ງເກີນ. ຄັນບໍ່ຫາດິນມາຖົມນີ້ແຫຼະພີ່ນ້ອງ ຈັ່ງວ່າ ນີ້ ອັນນີ້ຍັງເອົາດິນຖົມນີ້ໄຄແນ່. ອັນນີ້ກໍພໍຈະນີ້ແຫຼະ ຖົມອັນນີ້ ວ່າຊິດັງໄຟນີ້ຫາ. ເດ້ ເພິ່ນຂຸດດິນຈາກນີ້ກໍມາຖົມນີ້ ພໍໃຫ້ມັນສູງ ເຮັດໝ່ອງລະບາຍນ້ຳອອກ. ຄັນຊັ້ນ ໂອ້ ບໍ່ໄຫວ ພີ່ນ້ອງ ນ້ຳກັດຕີນນີ້ກໍພໍໂພດແລ້ວ. ເອົາ ພໍ່ແມ່ພີ່ນ້ອງເອີຍ ຊິຈົບພຽງເທົ່ານີ້ແຫຼະມື້ນີ້ ມາພໍດີພໍ້ແມ່ຈັນດີເພິ່ນຢູ່ບ້ານ ບໍ່ໄດ້ເຫັນ ບໍ່ໄດ້ອັບເດດຊີວິດເພິ່ນເກືອບເດືອນກວ່າ 2 ເດືອນ ບໍ່ຈັກ. ເອົາ ຈົບພຽງເທົ່ານີ້ກ່ອນ ສະບາຍດີເນາະ ສະບາຍດີ ສະບາຍດີ ຂອບອົກຂອບໃຈທີ່ຮັບຊົມເດີ ພໍ່ແມ່ພີ່ນ້ອງ. ຫຼານນ້ອຍກໍຫຼັບປຸ້ຍເລີຍ ບໍ່ໄດ້ເຫັນໜ້າຊ້ຳ ຈັກເປັນຈັ່ງໃດ ໃຫຍ່ເລີຍ ພໍ່ແມ່ພີ່ນ້ອງເອີຍ. ຈັກເດືອນແລ້ວນີ້ ຮອດບໍ່ ສາມ ຄືຊິຮອດ ຄືຊິຮອດແລ້ວ ພໍ່ແມ່ພີ່ນ້ອງ. ເອົ້າ ປ້ານ້ອງກໍຊິອຳລາພາຈາກພຽງເທົ່ານີ້ກ່ອນເດີ ບັດນີ້ກັບກ່ອນ. ພໍດີບໍ່ໄດ້ອັບເດດຊີວິດເພິ່ນດົນຫຼາຍເຕີບ ມາມື້ນີ້ກໍໄດ້ພໍ້ພໍດີ. ຈັ່ງໃດຂໍຂອບໃຈທີ່ຮັບຊົມເດີ ພໍ່ແມ່ພີ່ນ້ອງ.